ຈ໊ະເອ. ໂຕ ຈ໊ະເອ. ແຍ່ ເພິ່ນຄືອາລົມບໍ່ດີນີ້ແຫຼະ ຫາກະຕື່ນນອນ. ຢ່າກວນນະ ຫາກະຕື່ນ. ຖອຍບໍ່ ຫຼືເດີນໜ້າ? ເດີນໜ້າເລີຍ ນັ້ນ ເອົາມາຫັ້ນ. ນີ້ແຫຼະ ອ້າຍເກິ່ງເພິ່ນຈັ່ງຢາກໄດ້ລົດໄຖ ໃຜພີ່ນ້ອງ. ເພິ່ນບໍ່ມີລົດໄຖ ອັນນີ້ເພິ່ນກໍຍັງຢືມອ້າຍ ລົດອ້າຍເພິ່ນ ລົດອ້າຍກໍສ່ຳວ່າລົດຫຼານນັ້ນແຫຼະ ຫຼານເພິ່ນຊື້ ເພິ່ນນີ້ກໍ ໂອ້ ນີ້ເດ້ເຈົ້າຂອງລົດເພິ່ນ ອ້າຍເກິ່ງເພິ່ນໄປຢືມລົດ ລົດຫຼານນັ້ນແຫຼະເນາະ. ອ້າຍເກິ່ງເພິ່ນຍັງບໍ່ມີລົດ ພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ຕອນເຊົ້າຂອງວັນທີ 27 ເນາະ, ມື້ນີ້ກໍຖືວ່າອາກາດພາຍຸເພິ່ນວ່າ ລົມແຮງ ພໍ່ແມ່ພີ່ນ້ອງ, ອາກາດຈະເຢັນລົງຫຼາຍ 26 ຫາ 29. ຕອນນີ້ກໍຕອນເຊົ້າຢູ່ທີ່ເຮືອນຂອງອ້າຍເກິ່ງ ພໍ່ແມ່ພີ່ນ້ອງ, ບ່າວນົງມາຫາເພິ່ນ ເຕົາເພິ່ນກຳລັງໄໝ້ດີຢູ່ທາງໃນ ພໍ່ແມ່ພີ່ນ້ອງ, ຄວັນຕວດໆເລີຍ. ອີກເຕົາໜຶ່ງເພິ່ນກຳລັງ ຍັງບໍ່ທັນຫາໄມ້ຫາຟືນ. ເບິ່ງລົມແຮງ ພໍ່ແມ່ພີ່ນ້ອງ, ປາດໂທ້ ຕົ້ນໄມ້ ຕົ້ນຢູຄານີ້ຈົນແບບ ຈົນຊິຫັກ. ເພິ່ນວ່າທັງລົມທັງໜາວ. ໂທ້ ນີ້ແຖວເຮືອນເອື້ອຍລອຍ. ໂອ້ ລົມແຮງເລີຍ ພໍ່ແມ່ພີ່ນ້ອງ, ຂີ່ມໍໄຊນີ້ເຊຊັດ ເຊຊັດທັດທະເວງພຸ້ນແຫຼະ. ຄວາມວ່າລົມແຮງ ທັງລົມທັງໜາວ. ຕອນນີ້ກໍໄພພິບັດກຳລັງ ອັນນັ້ນ ໂຖມໃສ່ສາມຈັງຫວັດພາກໃຕ້ເນາະ ພໍ່ແມ່ພີ່ນ້ອງ. ໂອ້ຍ ຂໍເປັນກຳລັງໃຈໃຫ້ ຂໍໃຫ້ຜ່ານພົ້ນວິກິດຂອງນ້ຳຖ້ວມທາງພາກໃຕ້ຂອງປະເທດໄທ ພໍ່ແມ່ພີ່ນ້ອງ, ຂໍໃຫ້ຜ່ານພົ້ນໄປໄວໆເນາະ. ເຮັດຈັ່ງໃດໄດ້ ໄພທຳມະຊາດມັນຫ້າມບໍ່ໄດ້ ພໍ່ແມ່ພີ່ນ້ອງ, ເມື່ອມັນເກີດແລ້ວກະເຮັດຫຍັງບໍ່ໄດ້ ມີແຕ່ຊ່ອຍກັນ ຊ່ອຍເຫຼືອກັນໄປ. ຕອນເຊົ້າອາກາດໜາວອີ່ຫຼີ ພໍ່ແມ່ພີ່ນ້ອງ, ຕອນນີ້ກະ 9 ໂມງພໍດີ ພໍດີມາຫາເອື້ອຍລອຍເພິ່ນ ເພາະວ່າຕອນອີກຈັກໜ້ອຍຊິໄດ້ໄປຫາເອື້ອຍແດງ ພໍ່ແມ່ພີ່ນ້ອງ, ເພາະວ່າເຫັນວ່າເພິ່ນ ມື້ອື່ນເພິ່ນຊິຍົກເສົາເຮືອນ. ຂ້ອຍ ບ່າວນົງກໍເລີຍຢາກໄປຍົກເສົາເຮືອນນຳມື້ອື່ນ. ມື້ນີ້ກໍເລີຍໄປເບິ່ງເພິ່ນກຽມ ຄືຊິຫຼາຍຢ່າງຢູ່. ປາດໂທ້ ສະບາຍດີຕອນເຊົ້າເດີ. ບໍ່ນົບມືກໍໄດ້. ສະບາຍດີ ສະບາຍດີ. ລູກນ້ອຍເພິ່ນນອນ ເວົ້າແຮງບໍ່ໄດ້ ພໍ່ແມ່ພີ່ນ້ອງ. ອ້າຍເກິ່ງໄປໃສມື້ນີ້? ໄປຫຼວງ. ຮະ? ໄປຫຼວງເພິ່ນພໍ່ແລ. ໂອ້ ພໍ່ແລເພິ່ນບໍ? ຄືບໍ່ມີໃຜບອກອະ? ໄປເບິດບໍ? ແມ່ນ ແມ່ນ ໄປກັບພໍ່. ທາງນັ້ນ ບໍ່ເຫັນຜູ້ໃດໄປເນາະ. ບໍ່ເຫັນ ບໍ່ມີໃຜບອກນະ. ອໍ ເພິ່ນໄປລວມ ໄປປະຊຸມໄປເນາະ. ໄດ້ບຸນເພັງນອນນີ້ບໍ່? ຮະ? ໄປນຳພໍ່? ໂອ້ ໄປຫຼິ້ນເນາະ. ບໍ່ເປັນຫຍັງ. ໂອ້ຍ ບຸນມີໜາວໄປພີ່ນ້ອງ. ເບິ່ງລົມ ເບິ່ງລົມໄປພີ່ນ້ອງ. ປາດ ຕົ້ນຢູຄານີ້ຈົນ ໂອ້ຍ ລົມແຮງແທ້. ຄັນເຮືອນແບບ ສົມມຸດເນາະ ມື້ນີ້ຊິມາເຮັດ ມາເວົ້າເຫດການ ຖ້າເປັນເຮືອນເກົ່າໆ ຄືເຮືອນເອື້ອຍລອຍສະໄໝກ່ອນ ຖ້າມາຕັ້ງຢູ່ແບບນີ້ ໂອ້ຍ ຢ້ານລົ້ມແລ້ວນະ ພໍ່ແມ່ພີ່ນ້ອງ ຢ້ານລົ້ມ. ເພາະຫຍັງ? ລົມແຮງເດ້ ອາກາດມັນຊິໜາວເດີ. ມື້ນີ້ກໍໜາວ ມື້ອື່ນກໍໜາວ ມື້ຮືກໍໜາວເດ້. ໜາວ ໜາວແຮງເດ້. ໜາວຈົນແບບ ຈັກແຫຼະ ຫາເຈົ້າຍັງອາບນ້ຳໄດ້ເນາະ. ຄັນບ່າວໜຸ່ມນີ້ກໍຊິວັນເວັ້ນວັນກ່ອນ. ອາກາດໜາວ. ສົບເຈົ້າບໍ່ແຕກເນາະ? ເຈົ້າທາລິບສະຕິກບໍ່? ທາ. ເນາະ ມື້ນີ້ກໍມາຫາເອື້ອຍລອຍເລີຍພີ່ນ້ອງ ເພາະວ່າຊິເລາະໄປທາງບ້ານໃຫຍ່ແດ່ ໄປເບິ່ງ ໄປເລື້ອຍໆເດ້ມື້ນີ້ພີ່ນ້ອງ. ຊ່ວງຍັງມີນ້ຳມັນ ບ່າວນົງກໍເລີຍໄປກ່ອນເນາະ ຊ້ຳນ້ຳມັນເບິດກໍຊິຢຸດກ່ອນນະພີ່ນ້ອງ. ຊ່ວງຈັງຫວະໂອກາດແຕ່ລະຄົນ ໂອ້ຍ ເນາະ ຊີວິດເຮົາແຕ່ລະຄົນມັນບໍ່ຄືກັນເດ້ພີ່ນ້ອງເອີຍ. ບາງຄົນກໍມີມາກເຫຼືອໃຊ້ ບາງຄົນກໍພໍໃຊ້ພໍກິນ ບາງຄົນບໍ່ມີອີ່ຫຼີກໍມີ. ຕອນນີ້ກໍມີຫຼາຍໝ່ອງຫຼາຍບ່ອນທີ່ຍັງເຂົ້າບໍ່ເຖິງໃນການຊ່ວຍເຫຼືອ ມັນອາດຈະໄກ ຫຼື ມັນອາດຈະບໍ່ເຫັນກໍມີ ພໍ່ແມ່ພີ່ນ້ອງເນາະ. ປາດໂທ້ ວ່າຕ້ອງເວົ້າແຮງໆ ຈັ່ງຊິໄດ້ຍິນ ພໍ່ແມ່ພີ່ນ້ອງ ເວົ້າຄ່ອຍໆ ນີ້ກໍປາດໂທ້ ບໍ່ໄດ້ຍິນ. ຈັກຊິຖາມອີ່ຫຍັງເອື້ອຍລອຍກໍບໍ່ຮູ້ແນວຊິຖາມ ເຫັນໜ້າກັນຄູ່ມື້ເນາະ. ເອື້ອຍລອຍກໍໜາວ ຖາມວ່າໜາວບໍ່? ໜາວແລ້ວ ປາ ຈົນເອົາຮອດຜ້າຫົ່ມມາຕຸ້ມຫັ້ນເນາະ. ແດດມັນບໍ່ແຮງເນາະ. ແດດມັນຍັງບໍ່ແຮງ. ແມ່ນ ແຮງອີ່ຫຼີເດ້. ຄັນເຮືອນເຈົ້າສູງໆ ນີ້ ໂອ້ຍ ຢ້ານຢູ່ ໂຍກເຍກ ໂຍກເຍກ. ໃຄແຕ່ເຮືອນເຈົ້າຕ່ຳໆ ພໍດີ ແລ້ວກໍບໍ່ມີຕົ້ນໄມ້ອ້ອມ ໃຄແນ່ເນາະ ບໍ່ເປັນຕາຢ້ານ. ຄັນມີຕົ້ນໄມ້ອ້ອມໆ ນີ້ ໂອ້ ຄືນອນແຕ່ເຊົ້າແທ້ມື້ນີ້? ນອນບໍ່ໄດ້ກິນເຂົ້າຮອດມື້ ເມື່ອວານນີ້ບໍ່? ເມື່ອວານນີ້ກິນເຂົ້າ ບໍ່ໄດ້ກິນເຂົ້າ. ເປັນຫຍັງຄືບໍ່ໄດ້ກິນເຂົ້າ? ລາວບໍ່ຢາກບໍ່? ໂອ້ ບໍ່ຢາກ ບໍ່ຢາກເຂົ້າຫຍ້ຳ ຕອນນັ້ນ ປາດໂທ້ ກິນແຕ່ນົມແມ່. ໂອ້ ຕອນນັ້ນເບື່ອ ເພິ່ນເບື່ອອາຫານ ອາຫານກ່ອງເນາະ. ບາດນີ້ເບື່ອອາຫານຫຍ້ຳ. ຄືກັບຜູ້ເຖົ້າໃນຍາມນະ ໄອບໍ່? ໂອ້ ຈັກວ່າເຈັບຄໍບໍ່ຈັກ. ຄືກັບເຮົາເຈັບຄໍນະ ຄັນເຈັບຄໍແລ້ວມັນບໍ່ຢາກກິນຫຍັງ ມັນອືນຫຍັງກໍຍາກຫັ້ນນະ. ບຸນມີຫຼັບຄັກອີ່ຫຼີພີ່ນ້ອງ ຫຼັບແບບວ່າຈົນເວົ້າຫຍັງກໍບໍ່ໄດ້ຮູ້ເມື່ອເລີຍເນາະ. ແລະບັນຍາກາດຕອນເຊົ້າ ໂອ້ ມັນເຈັບຄໍແລ້ວ ມັນກິນນ້ຳນົມ ໃຜ? ຂະໜາດ ແມ່ນ ຂະໜາດເຮົາເນາະ. ເງິນຄຳກໍບໍ່ມີເນາະ ໂຢ ບໍ່ວ່າຕິ. ຕອນນັ້ນຫັ້ນແຫຼະ ຕອນນັ້ນນະເນາະ ສະໄໝເຮືອນຫຼັງເກົ່າຫັ້ນນະ ໄປພີ່ນ້ອງ. ແບບວ່າຜູ້ໃດເປັນໄຂ້ຕອນນັ້ນກໍຄືເປັນແຮງ ກໍບໍ່ມີເງິນມີຄຳ ກໍຫ້ວຍ ຈັກຊິເຮັດຈັ່ງໃດປະ. ເບິ່ງແຕ່ຕາແຕ່ກີ້ນະ ເພາະວ່າແຕ່ກີ້ມັນອາດຈະການຢູ່ການກິນແດ່ ມັນກະເປິເປື້ອນ ເຮັດໃຫ້ເກີດໂລຄາພະຍາດ. ໂອ້ໂຕ ພໍ່ແມ່ພີ່ນ້ອງຄືຊິບໍ່ໄດ້ຍິນສຽງແຫຼະ ເພາະວ່າລົມແຮງອີ່ຫຼີ. ໄດ້ຍິນແຕ່ລົມຄົນເວົ້າເດນີ້ ໄດ້ຍິນແຕ່ສຽງລົມ ສຽງຄົນເວົ້າບໍ່ໄດ້ຍິນເລີຍ. ບ່າວນົງກໍໜາວ ໜາວ. ເນາະ ຄັນລົມແບບນີ້ເພິ່ນຊິຍົກເຮືອນໄດ້ຢູ່ບໍ່ມື້ອື່ນນີ້? ເຮືອນເອື້ອຍແດງ ເຮືອນເອື້ອຍເຈົ້າຫັ້ນແຫຼະ. ຊິແລ້ວແລ້ວບໍ່? ຍັງເຫຼືອແຕ່ເສົາເດ້. ເສົາ. ແບບວ່າເພິ່ນ ໃຫຍ່ບໍ່? ບໍ່ໄດ້ ກໍບໍ່ໄດ້ໃຫຍ່ 5 ຄູນ 4 ກໍຊິສ່ຳຂອງເຈົ້ານີ້ບໍ່ ຫຼືນ້ອຍກວ່າຂອງເຈົ້າໜ້ອຍໜຶ່ງ. 5 ຄູນ 4. ໂອ້ ຈັ່ງວ່າຊິມາຈັບຜູ້ໃດກໍບໍ່ຮູ້ແຫຼະ. ມາກ່ອນບ່າວວຽງ ບ່າວຈອຍ. ເປັນຫຍັງອ້າຍເກິ່ງຄືເຫັນໜ້າອ້າຍວຽງ ອ້າຍວຽງໄຊ ຄືຊິຢ້ານໆ ອ້າຍເກິ່ງ. ໂອ້ຍ ຂ້ອຍບໍ່ຮູ້ ບໍ່ ແລ້ວຄືຕົກໃຈເມື່ອວານນີ້. ເຈົ້າກໍບໍ່ຮູ້ຄືກັນ. ຢ້ານວ່າອ້າຍເກິ່ງມີຫຍັງຂ້ອງຄາໃຈກັບອ້າຍວຽງ ຢ້ານວ່າ ເພາະວ່າເມື່ອວານນີ້ເຫັນ ຕົກໃຈ ຊິຕົກໃຈຫັ້ນນະ. ເມື່ອວານນີ້ຂ້ອຍກໍໄປຫາເອື້ອຍພອນວິໄລ ເຫັນຢູ່ເພິ່ນເຮັດຮົ້ວເຮັດສວນ ງາມບໍ່? ກຳລັງປູກ ຂ້ອຍກໍບໍ່ໄດ້ເຂົ້າຮອດສວນເພິ່ນເມື່ອວານ ກຳລັງປູກ ແລ້ວບັດນີ້ກະ ອີ່ຫຍັງເກາະ ເພິ່ນຊື້ຜ້າກະແຕບມາໃຫ້ເດ້. ຜ້າມາເຮຍ ເຫັນຢູ່ບໍ່? ຮູ້ຢູ່ບໍ່? ເຂົາບໍ່ເຫັນ ເຂົາບໍ່ໄດ້ໄປ. ຜ້າມາເຮຍ ປະມານ 10 ແຜ່ນນີ້ແຫຼະ ເກືອບລ້ານກວ່າ. ໄປຊິແອ້ມໃຫ້ເຮືອນເອື້ອຍເຈົ້ານັ້ນແຫຼະ. ກໍເປັນຕາແອ້ມຢູ່ເດ້. ເພິ່ນມີລົດໃຫຍ່ ເພິ່ນກໍເລີຍຖືມາໄດ້ຫັ້ນນະ. ຊື້ມາກໍຖືມາໄດ້. ອັນລົດຈັກຄືຂ້ອຍບໍ່ໄດ້ດອກ. ຖືໄດ້ແຕ່ເຂົ້າສານ. ຄັນບຸນເອື້ອຍພອນວິໄລມີເນາະ. ໂອ້ຍ ບາງເທື່ອເພິ່ນເຮັດເຮືອນໃຫ້ ປາດໂທ້ ໂອ້ຍ ບໍ່ແນ່ເດ້. ບໍ່ຮູ້ວ່າ ຂະໜາດຊາວແດງຄືມີ ເນາະ. ຂະໜາດຊາວແດງຍັງ ກໍຍັງມີບຸນໃນຫັ້ນໃດ໋. ມີບຸນ ແລະບຸນມີ ຈົນມີຜູ້ມາຊ່ອຍເຫຼືອ ໄດ້ເຮັດເຮືອນໃຫ້. ລົມຄັກລົມແນ່ເດ້. ໂອ້ໂຫ ນັ່ງດົມຄວັນອັນນີ້ ຄວັນຖ່ານໄຟນີ້ ມັນບໍ່ອັນຕະລາຍຕໍ່ປອດບໍ່ນະ? ນີ້ແຫຼະ ຄວັນອັນນີ້ ມັນບໍ່ເປັນຫຍັງກັບເຮົາບໍ່? ບໍ່ເປັນ. ຢ້ານວ່າຂ້ອຍ ຢ້ານວ່າເປັນປອດເປັນອີ່ຫຍັງ ຄວັນຂອງຖ່ານໄຟເຕົາອົບນີ້ນະ ຂ້ອຍກໍຢ້ານຄືກັນເດ້ ແບບວ່າເຮົາດູດດົມດຸໆຫັ້ນນະ ຢ້ານກ່ຽວກັບປອດເນາະ. ພໍ່ແມ່ພີ່ນ້ອງ ກໍຊິລອງຖາມເບິ່ງວ່າ ເຮົານັ່ງແບບວ່າມັນກະບໍ່ໄດ້ອັນເນາະ ລົມພັດເຂົ້າມາແຫຼະ ຄວັນໄຟຕົວນີ້ມັນຖືກເຮົາແລ້ວ ເຮົາສູດດົມເຂົ້າໄປ ມັນອັນຕະລາຍຕໍ່ຮ່າງກາຍບໍ່ ພໍ່ແມ່ພີ່ນ້ອງເນາະ? ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ? ບ່າວນົງກະບໍ່ຮູ້ ບໍ່ຮູ້ຂໍ້ມູນປານໃດວ່າ ມັນບໍ່ຄືຄວັນໄຟທົ່ວໄປເດ້ ພໍ່ແມ່ພີ່ນ້ອງ. ອັນນີ້ມັນເປັນຄວັນໄຟທີ່ຈັ່ງໃດແຫຼະ ຢ້ານມັນເປັນສານພິດຫັ້ນນະ ເພາະວ່າຄວັນມັນກະຊິມາຮອດພີ້ເນາະ ພໍ່ແມ່ພີ່ນ້ອງ. ຄວັນມັນກະຊິເຂົ້າເຮືອນເພິ່ນພຸ້ນແຫຼະ ຄັນເປີດປະຕູປ່ອງຢ້ຽມ. ເຮົານັ່ງຍາມມື້ແລງ ຢ້ານມັນ ເຮົາດູດຄວັນເຂົ້າໄປ ແລ້ວມັນຊິເຮັດໃຫ້ຮ່າງກາຍເຮົາຜິດປົກກະຕິບໍ່? ຢ້ານມັນເປັນສານເຄມີອີກຊະນິດໜຶ່ງ ສານພິດນະ. ວ່າຈັ່ງຊັ້ນຊະ. ບຸນມີຕື່ນ ພິລຶກວ່າລົມນະ ລົມແຮງ ເພາະວ່າທີ່ຈິງນະ ໂຢ ໂອ້ ເພິ່ນມາລົດໄຖບໍ່? ໄປແກ່ໄມ້ບໍ່? ໂອ້ ສີຂາວ ເອົາ ເຮົາມານຳເດີ. ໂອ້ ນີ້ເດ້ເຈົ້າຂອງລົດເພິ່ນ ໃຫ້ເກິ່ງເພິ່ນໄປຢືມລົດ ລົດຫຼານນັ້ນແຫຼະເນາະ. ໃຫ້ເກິ່ງເພິ່ນຍັງບໍ່ມີລົດ ໃຫ້ພີ່ນ້ອງເອີຍ. ນີ້ ເຈົ້າຂອງລົດມາເອົາແລ້ວບາດນີ້ ໃຫ້ພີ່ນ້ອງ ໃຫ້ເກິ່ງຊິບໍ່ມີລົດໄຖໃຊ້ແລ້ວບາດນີ້ເນາະ. ເພິ່ນຊິມາເອົາໄປສີເຂົ້ານະ ໄປພີ່ນ້ອງ ສີເຂົ້າ ບໍ່ມີເຂົ້າເພິ່ນໜ້າຈະເບິດ. ໂຢ ມັນໜາວ ມັນໜາວ ອາກາດມັນໜາວ. ໄດ້ແລ້ວເວີຍ. ກຸ່ມແກ້ງໄຮຢີນ່າ ຖອຍບໍ່ ຫຼືເດີນໜ້າ? ເດີນໜ້າເລີຍ ນັ້ນໆ ເອົາມາຫັ້ນ. ນີ້ແຫຼະ ອ້າຍເກິ່ງເພິ່ນຈັ່ງຢາກໄດ້ລົດໄຖ ພີ່ນ້ອງ ເພິ່ນບໍ່ມີລົດໄຖ ອັນນີ້ເພິ່ນກໍຍັງຢືມອ້າຍ ລົດອ້າຍເພິ່ນ ລົດອ້າຍກໍສ່ຳວ່າລົດຫຼານນັ້ນແຫຼະ ຫຼານເພິ່ນຊື້ ເພິ່ນນີ້ກໍບໍ່ມີໃຜ ພີ່ນ້ອງເອີຍ ໄດ້ມືສອງ ໄດ້ແຕ່ຈັກມັນກໍຍັງດີ ໂຄງມັນຊື່ໆ ຄ່ອຍຫາເອົາ. ໝານີ້ເກັ່ງເວີຍ ໂດດຂຶ້ນລົດໂລດເນາະ. ຫ້ອຍ ແນມມາທາງນີ້ດີກວ່າ. ອາຍະເອີຍ ອາລົມເສຍບໍ່? ຫາກະຕື່ນນອນນີ້ອາລົມເສຍເນາະ. ວ່າເປື່ອຕອດເລີຍ. ຈະເອ ໂຕ ຈະເອ ແຍ່. ເພິ່ນຄືອາລົມບໍ່ດີນີ້ແຫຼະ ຫາກະຕື່ນນອນ. ຢ່າກວນນະ ຫາກະຕື່ນ. ວ່າແຕ່ບ່າວນົງນັ່ງນີ້ ຮູ້ສຶກວ່າກິ່ນຄວັນຖ່ານແຮງໄວ້ພີ່ນ້ອງ. ບໍ່ຮູ້ວ່າມັນຊິເປັນອີ່ຫຍັງກັບປອດເຮົາບໍ່ເນາະ. ເຈົ້າບໍ່ໄດ້ກິນບໍ່? ເຈົ້າບໍ່ໄດ້ກິນຖ່ານໄຟບໍ່? ຮະ? ປາດໂຕ ກິ່ນເໝັນໆຫັ້ນນະ ບໍ່ແມ່ນເໝັນດອກ ກິ່ນແບບ ກິ່ນໄໝ້ຂອງຖ່ານຫັ້ນນະ. ນີ້ແຫຼະນີ້ ຄວັນນະ. ນີ້ກິ່ນແນວນີ້ ພໍ່ແມ່ພີ່ນ້ອງ ມັນເປັນອັນຕະລາຍຕໍ່ສຸຂະພາບບໍ່ ບ່າວນົງກໍບໍ່ຮູ້ນະ. ຖ້າຜູ້ໃດຮູ້ຂໍ້ມູນກໍແນະນຳແດ່ເດີ ພໍ່ແມ່ພີ່ນ້ອງ ເພາະວ່າລົມມັນພັດເຂົ້າມາທາງນີ້ນະ ພໍ່ແມ່ພີ່ນ້ອງ ກໍເຮັດໃຫ້ເຮົາໄດ້ສູບ ດົມສູດຄວັນເຂົ້າໄປ ມັນຊິເປັນອີ່ຫຍັງກັບຮ່າງກາຍບໍ່ ພໍ່ແມ່ພີ່ນ້ອງ. ລຸງປ້າຜູ້ທີ່ມີຄວາມຮູ້ເນາະ ບ່າວນົງກໍບໍ່ຮູ້ຄືກັນ. ເພາະວ່າມີເດັກນ້ອຍນີ້ ບຸນມີບຸນເພັງ ຍາມກາງຄືນ ເຂົາເຈົ້າກໍຊິດູດ ດົມດູດ ແບບວ່າ ຄືໄດ້ສູບຄວັນເຂົ້າໄປຫັ້ນນະ. ຢ້ານມັນເປັນອັນຕະລາຍຕໍ່ເດັກນ້ອຍ ຫຼື ຜູ້ໃຫຍ່ເນາະ. ແຕ່ບ່າວນົງນີ້ ໂອ້ ຮູ້ສຶກວ່າບໍ່ຢາກໂອເຄລະ ກິ່ນອັນນີ້ ຄວັນຕົວນີ້ນະ ຄວັນຕົວນີ້ບໍ່ຢາກຄັກປານໃດລະ. ຈາເອ ຫວັດດີ ຫວັດດີຄັບ ຫວັດດີຄັບ ຄຸນບຸນເກິ່ງ. ຄັນເວົ້າໄດ້ໃຫ້ພີ່ນ້ອງ ຄືຊິເວົ້າເກັ່ງຄືບຸນເພັງວ່າຫຍັງ ຫຼືຊິງຽບຄືບຸນເພັງ. ນັ້ນ ເພິ່ນມັກຫຼິ້ນໃບໄມ້ເນາະ. ເພັງ ເອີ ບຸນມີ ຢ່າ ນີ້ ນີ້ ນີ້. ຂະໜາດຂ້ອຍຍັງຊິເປັນ ຍັງໄອເລີຍນີ້. ບໍ່ແມ່ນຕ້ອງເວົ້າ ຖ້າເຮົາດົມດຸໆນີ້ ໂຕ ນັ້ນ ເຈົ້າຍັງເຮັດດັງເຍີໆຢູ່. ປານນັ້ນບໍ່ໄດ້ກິນ. ດົມດົນໆໄປນີ້ ຄັນເຈົ້າບໍ່ຕຸ້ມຜ້າຫົ່ມຈິກຫົວນອນນັ້ນໄດ້ຢູ່ດອກ. ລົມມັນເພິ່ນມາທາງນີ້ເນາະ. ຄັນໄປທາງປ່າທາງເພິ່ນຍັງໄຄ ແບບນີ້ຫັ້ນໄດ້ຢູ່. ເອົາ ບໍ່ ລົດຖີບເດ້ຊັ້ນ. ອັນເດ້ນັ້ນເນາະ. ຂ້ອຍບໍ່ຮູ້ເນາະ ຄັນຮູ້ຂ້ອຍກໍ ພໍ່ອານຸດບໍ່ໄດ້ໄປຮ່ວມບໍ່? ຊ່າງນຸດ ໄປຜູກແຂນ ຢູ່ບ້ານໃດ? ປ້າ ຜົມຂ້ອຍຈົນຫຍອງ ນີ້ ງາມບໍ່? ຈ໊ະເອ ເອ ຈ໊ະເອ ບຸນມີ ບຸນມີ ຂີ້ຄຸຍແທ້ ຂີ້ຄຸຍແທ້ ເພິ່ນອາຍແລ້ວແນ່. ນັ້ນໆ ໄປແລ້ວ. ມາ ຈັບລົມ.